ລາວທີ່ເຮົາລົງຄລິບໄປ ກະທາງພໍ່ລຸງເພິ່ນຝາກມາຖາມ ກະເຮົາກະຖາມໄປຈຸດປະສົງເນາະ ກະມີຫຼາຍຄົນຫຼາຍພີ່ນ້ອງ FC ໃຫ້ຄວາມສຳຄັນກະຫຼາຍເນາະ ເລື່ອງນີ້ກະສຽງຄ້ອຍສຽງເບົາແທ້ມື້ນີ້ພີ່ນ້ອງເອີຍ ສົງໄສໄດ້ຮັບຂ່າວນຳບໍ່ຊຽງນີ້ແຫຼະນີ້ ວານນີ້ສຽງຫຼັງກ້ອງສະຫວ່າງຄັບ ມື້ນີ້ແລ້ວເລີຍມື້ນີ້ ສາມເກົ້າເດີ ບໍ່ທອນກະຢ່າ ເອົາໃຫ້ 50 ພັນ ໂດຍ ເອົາໄວ້ໃຫ້ຊື້ຢາໃຫ້ລູກນຳເດີ ໂດຍ ທາງນ້ອງນາພີ່ນ້ອງ ຕົກພີ່ນ້ອງ ທາງເປື້ອນ ພີ່ນ້ອງເນາະ ຄືເກົ່າຄືເດີມ ດີແຕ່ວ່າຟ້າຝົນເລີ່ມຢຸດແລ້ວເນາະພີ່ນ້ອງເນາະ ແຕ່ວ່າຕົກຢູ່ ແຕ່ວ່າກໍຕົກບໍ່ແຮງ ຕົກພໍດີເປັນຜ່ອຍໆ ສ່ຳນີ້ເຮົາກໍຍັງພໍເຮັດວຽກງານກໍສະດວກໄດ້ແບບນີ້ພີ່ນ້ອງເນາະ ຊ່ວງທ່ຽງຊ່ວງບ່າຍນີ້ ປ້າ ສຸດໆເລີຍເນາະພີ່ນ້ອງເນາະ ເອົາກະຫັ້ນແຫຼະພີ່ນ້ອງເນາະ ຫາກະຄຸຍວຽກງານເນາະ ສຳລັບເຂດຂອງທາງນ້ອງປັອບ ໃຫ້ທາງພໍ່ຊ່າງຢູ່ບ້ານສະທຶມ ເພິ່ນມາດູແລວຽກງານໃຫ້ເນາະ ກໍໄດ້ພູດຄຸຍລາຄົງລາຄາກັນຮຽບຮ້ອຍແລ້ວພີ່ນ້ອງເອີຍ ມີແຕ່ລໍວັນເວລາຟ້າຝົນຢຸດ ກະທາງພໍ່ຊ່າງເພິ່ນ ທີມງານເພິ່ນກໍຈະມາເຮັດວຽກໃຫ້ເນາະພີ່ນ້ອງເນາະ ຫຼັງຈາກນັ້ນກໍກັບມາຢູ່ນີ້ບາດນີ້ພີ່ນ້ອງເອີຍ ເຂດຂອງທາງແມ່ນ້ອງເອິງ ຫຼືວ່າທາງສາວສີອີກຄືເກົ່າຄືເດີມພີ່ນ້ອງເນາະ ມື້ວານນີ້ກໍມີທາງພໍ່ລຸງຢູ່ເມືອງສອງຄອນເນາະ ທາງພໍ່ລຸງເພິ່ນກໍຝາກໃຫ້ທາງບໍ່ຊຽງມາຖາມເລື່ອງກ່ຽວກັບຈະເປັນຄົນດູແລ ຄັນຊິເວົ້າກໍຖ້າວ່າຮັກແພງກັນກໍເປັນຜົວເມຍຫັ້ນແຫຼະພີ່ນ້ອງເນາະ ແຕ່ວ່າມາມື້ນີ້ພີ່ນ້ອງເນາະ ກໍບໍ່ຄືຄຳເກົ່າຂອງມື້ວານນີ້ ມື້ນີ້ກໍທາງພໍ່ລຸງເພິ່ນວ່າ ໂອ້ຍເນາະ ກະຊິໄດ້ຊ່ອຍເຫຼືອເບື້ອງຕົ້ນຢູ່ ແຕ່ວ່າກະເບິ່ງກ່ອນວ່າຊັ້ນພີ່ນ້ອງເນາະ ກໍເລີຍໃຫ້ຖາມ ຫຼືວ່າລອງຄົບຫາ ລອງຄົບຫາຄຸຍກັນກ່ອນຫັ້ນແຫຼະພີ່ນ້ອງເອີຍ ຄັນຊິເວົ້າກໍເນາະ ທາງພໍ່ລຸງເພິ່ນເວົ້າ ແຕ່ວ່າໃນການຕິດຕໍ່ນີ້ ທາງນ້ອງເພິ່ນບໍ່ມີໂທລະສັບເດ້ພີ່ນ້ອງເນາະ ບໍ່ຊຽງກໍແຈ້ງບອກແລ້ວ ກໍບໍ່ຕິພີ່ນ້ອງເນາະ ຖ້າວ່າບຸນວາສະໜາຮອດຈອດເຖິງ ກໍອາດຊິໄດ້ເປັນຄູ່ຄອງກັນ ຫຼືວ່າຈັ່ງໃດກະບໍ່ເປັນກະແລ້ວແຕ່ເນາະພີ່ນ້ອງເນາະ ແລ້ວແຕ່ບຸນວາສະໜາ ກະບໍ່ຕິລາວນີ້ກະພີ່ນ້ອງເນາະ ຄວາມເຈັບປວດ ຄວາມທໍລະມານ ຄວາມທຸກຄວາມຍາກ ກໍຢາກໃຫ້ເຈີແຕ່ແນວດີໆ ແລະລາວກໍບໍ່ຕິແລ້ວພີ່ນ້ອງເນາະ ເອົາ ອັນນີ້ກໍຈັ່ງວ່າຈັ່ງຄຸຍເນາະ ມື້ນີ້ທາງພໍ່ລຸງຝາກມາກໍຄືວ່າໃຫ້ຟັງເບິ່ງກ່ອນວ່າຊັ້ນພີ່ນ້ອງເນາະ ເອົາ ກໍໄປຕາມເຫດຕາມຜົນຕາມນັ້ນແຫຼະພີ່ນ້ອງເນາະ ໂອ້ຍ ເອົາ ມາຕໍ່ນຳກັນອີກ ມື້ນີ້ສົງໄສຫາກະມາແຕ່ຫາໜໍ່ໄມ້ມື້ນີ້ເນາະ ໂອ້ຍ ເປັນຈັ່ງໃດມື້ນີ້ເນາະ ໝານຢູ່ບໍ່ ໄດ້ຫຼາຍຢູ່ບໍ່? ເອົາ ຂໍອະນຸຍາດປັບໜ້າກ້ອງກ່ອນພີ່ນ້ອງເອີຍ ໂອ້ ນ້ອງເອິງເນາະ ເປັນຈັ່ງໃດລະ? ບໍ່ຊຽງປັບໜ້າກ້ອງກ່ອນ ມີໜໍ່ໄມ້ຫຍັງແດ່ເກາະ? ໄມ້ໄລ່. ມີແຕ່ໜໍ່ໄມ້ໄລ່ພີ່ນ້ອງເອີຍເນາະ ປ້າ ເຕັມເລີຍນີ້ເນາະ ເອົາ ຫາກຫາມາແລ້ວກໍຊິໄປຂາຍບໍ່ບັດນີ້ນະ? ໂດຍ ຄືເກົ່າເນາະ ຄັນຊິເວົ້າກໍ ເບິ່ງເດີ ໂທດເດີ ໂດຍ ໄມກ່ອນ ດຽວມັນ ຂະໜາດມີໄມນີ້ກໍຍັງບໍ່ໄດ້ຍິນສຽງ ເອີຍ ແມ່ນຫຍັງບາດນີ້ ຫອບລູກຫອບເຕົ້າມາລຸງຕົ້ງຕ້ວຍເລີຍ ນ້ອງນາ ນ້ອງນາພາເພີນບໍ່? ເອົາ ພີ່ນ້ອງເດີເນາະ ສະບາຍດີພີ່ນ້ອງ ນຳກັນອີກເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ ກະສຳລັບອັນນ່າ ເລື່ອງລາວທີ່ເຮົາລົງຄລິບໄປ ກະທາງພໍ່ລຸງເພິ່ນຝາກມາຖາມ ກະເຮົາກະຖາມໄປຈຸດປະສົງເນາະ ກະມີຫຼາຍຄົນຫຼາຍພີ່ນ້ອງ FC ໃຫ້ຄວາມສຳຄັນກະຫຼາຍເນາະ ເລື່ອງນີ້ກະ ແຕ່ວ່າກະຫຼັກໆເລີຍກໍຢາກໃຫ້ຄຸຍໃຫ້ຄົບຫາກັນກ່ອນຫັ້ນແຫຼະເນາະ ລອງເບິ່ງພີ່ນ້ອງເອີຍ. ແຕ່ວ່າກະຂຶ້ນຢູ່ກັບທາງພໍ່ລຸງເພິ່ນພີ່ນ້ອງເອີຍ ວ່າຈັ່ງໃດ ຖ້າວ່ານັ້ນກໍໄດ້ກະວ່າຈະຄຸຍກັນເນາະ. ອັນນີ້ບໍ່ແຊງກະປົກກະຕິນີ້ຈະບໍ່ ເຄສແບບນີ້ຈະບໍ່ໂອເຄ ຈະບໍ່ຄ່ອຍເວົ້າໄດ້ພີ່ນ້ອງເນາະ ແຕ່ວ່າ ຮະ ຝົນບໍ່? ຝົນຕົກແຫຼະ ບໍ່ແຮງ. ຕົກບໍ່ແຮງດອກເນາະ. ໂດຍ. ອັນວ່າຄືວ່າມີຮອຍລົດໃຫຍ່ນີ້ ໃຜເຂົ້າມານີ້ນະ? ນ້ອງບໍ່ຮູ້ເດ້ ໄປລ້າງໜໍ່ໄມ້. ໄປລ້າງໜໍ່ໄມ້. ໂດຍ. ເອົ້າ ຄືວ່າຮອຍລົດໃຫຍ່ເນາະ ອັນທາງນ້ອງເຈົ້າໄດ້ສະ ບໍ່ໄດ້ຮູ້ບໍ່? ບໍ່ຮູ້ ບໍ່ເຄີຍເຫັນເດ້. ເອົ້າ ຊ່າງເປັນແທ້ນີ້ເນາະ ຈະໄດ້ມາຫາບັດນີ້ເນາະ. ຈັກໜ້ອຍ ອັນ ຄັນວ່າທີມງານບໍ່ຊຽງນີ້ບໍ່ແມ່ນດອກພີ່ນ້ອງ. ເຈົ້າເອີຍ. ຄັນວ່າທີມງານບໍ່ຊຽງນີ້ຈະ ເຂົາເຈົ້າຊິແຈ້ງ ຊິຖາມກ່ອນ ເປັນບໍ່ແມ່ນບໍ່ຈັກເນາະ. ໂດຍ. ເບິ່ງເດີ ຈັ່ງເດີເປັນຫັ້ນເປັນນີ້ມາ ມາເວົ້າທີມງານອ້າຍນີ້ບໍ່ໄດ້ເດ້. ເບິ່ງນຳນີ້ໄດ້ ໃຜມາ ໃຜມາຫາສູ່ ເບິ່ງໜ້າຕາ ເບິ່ງຮູບຮ່າງຮູບກາຍໄດ້ເນາະ. ໂດຍ. ຈັກໜ້ອຍແບບວ່າຢູ່ໃນຊ່ວງນີ້ຊ້ຳ ໂອ້ຍ ແມ່ນແລ້ວວ່າຊັ້ນ ບໍ່ແຮງແລ້ວຂ້ອຍ. ຕ້ອງຮູ້ທີ່ໄປທີ່ມາໄດ້ ຖາມເຂົາເຈົ້ານຳເດີ. ໂດຍ. ເອົາ ກະເລື່ອງລາວທີ່ຄຸຍມື້ວານນີ້ກະ ອັນແລກກະຕິດຕາມເບິ່ງ ຟັງເບິ່ງນຳກັນອີກເດີແມ່ນ້ອງເອິງເດີ. ໂດຍ ໂດຍ. ເນາະ ໂພດນີ້ດອນ ອັນຊິໄປຂາຍຢູ່ບ້ານດົງພຸ້ນບໍ່? ໂດຍ. ລົດຕິດຊ້ຳ ຊິໄປຍ່າງກໍພໍແຮງອັນນີ້ເນາະ. ໂດຍ. ເອົາ ໄດ້ຈັກຖົງແລ້ວ? ຈັກຖົງ? ສາມ ສີ່ ຫ້າຖົງ. ມີຢູ່ຫ້າຖົງ. ຖົງເທົ່າໃດກໍເຈົ້າຂາຍຕອນນັ້ນນະ? 10 ພັນ. ຖົງ 10 ພັນ. ໂດຍ. 10 ພັນຫາເຂົ້າ. ບັກຫຼາຍພີ່ນ້ອງເອີຍເນາະ. ໂອ້ຍ ເຈົ້າມີຄັນຈ້ອງນີ້ບໍ່? ບໍ່ມີຊ້ຳ. ບໍ່ຊຽງລືມເອົາມາພີ່ນ້ອງ ຢູ່ລົດມີຢູ່ສອງອັນ ຄິດວ່າຝົນເຊົາໄດ້ເດ້. ກໍເລີຍບໍ່ໄດ້ເອົາມາພີ່ນ້ອງເອີຍ. ນ້ອງເອິງເປັນຈັ່ງໃດລະ? ຮະ ໜາວບໍ່? ໜາວຢູ່ບໍ່? ເມື່ອແຕ່ລ້າງຊ່ອຍແມ່ໜໍ່ໄມ້. ໄປລ້າງໜໍ່ໄມ້ຊ່ອຍແມ່ບໍ່? ໂດຍ. ຊ່ອຍວຽກລາວກ່ອນເນາະ. ເອົາຂະໜົມ ອ່ະ ນັ້ນແຫຼະ ໃຫ້ລູກເຕົ້າ ພໍເພິ່ນບໍ່ແອວບໍ່ອັນນີ້. ນີ້ໄດ້ເນາະ ຈັກໜ້ອຍແອວຢາກກິນນົມ ຢາກກິນເຂົ້າຕົ້ມຂະໜົມ ບັດເງິນບັດໃນກະເປົາບັດຍັງແຫ້ງມັນຫ່ຽວ ເງິນຊິໄດ້ຊື້ເນາະ. ໂດຍ. ນຳໄປ ແບ່ງກັນກິນ. ເນາະ ເປັນຈັ່ງໃດໝ່ອງນອນ ປຽກໝ່ອງຂ້າງໆຄືເກົ່າ? ໂດຍ ປຽກນ້ອຍ. ປຽກນ້ອຍຄືເກົ່າ. ໂດຍ. ໂພດຢູ່ດອກນີ້ ບໍ່ເອົາໄວ້ກິນແດ່ບໍ່ນີ້ນະ? ຫຶ? ບໍ່ເອົາໄວ້ກິນແດ່ບໍ່? ໂດຍ. ຄືສຽງຄ່ອຍແທ້. ຢ່າຫຼິ້ນລະເດ້ ຢ່າຫຼິ້ນ ຢ່າຫຼິ້ນ ໄປ ໄປ ໄປຫຼິ້ນພຸ້ນກ່ອນໄປ. ສຽງຄ່ອຍສຽງເບົາແທ້ມື້ນີ້ພີ່ນ້ອງເອີຍ. ສົງໄສໄດ້ຮັບຂ່າວນຳບໍ່ຊຽງນີ້ແຫຼະນີ້. ວານນີ້ສຽງຫຼັງກ້ອງສະຫວ່າງຄັບ. ມື້ນີ້ແລ້ວເລີຍມື້ນີ້ ຊາມ້ອຍມື້ນີ້ເນາະ. ໜາວເດ້. ເອີຍ ໜາວກໍແມ່ນ. ໂດຍ. ຮັບຮູ້ເລື່ອງລາວກໍແມ່ນບາດນີ້ເນາະ. ໜາວແຄ່ເມື່ອຍ ແຄ່ຫິວເຂົ້າແດ່. ຍັງບໍ່ທັນໄດ້ກິນເຂົ້າບໍ່? ໂດຍ. ໄປແຕ່ເຊົ້າຜູ້ດຽວເດ້ ໄປຜູ້ດຽວ. ໂອ້ຍເນາະ ຟ້າຝົນມາແລ້ວພີ່ນ້ອງເອີຍ. ເອົາເລື່ອງຢູ່ໄດ໋ບາດນີ້ ເບິ່ງກ່ອນ. ໃຊ່ເນາະ ບໍ່ມີຄັນຈ້ອງຄັນຮົ່ມຊ້ຳອັນນີ້. ໂດຍ. ເປັນໄດ້ ຍ້າຍເຂົ້າມາພີ້ ເປັນຫຍັງ ພີ່ໂຈມເຂົ້າມາພີ້. ເອົາເບິ່ງເດີ ຫຍັບອອກລູກ ຫຍັບອອກ ຫຍັບອອກ. ເທີຕ້ອງ ລູກ ລູກ. ໄປ ຖອຍອອກກ່ອນ ຖອຍອອກກ່ອນ ເດັກນ້ອຍຖອຍອອກກ່ອນ. ຜູ້ໃຫຍ່ເພິ່ນຊິເຮັດວຽກເຮັດງານ. ແກະເອົາກ່ອນ ອູ້ນີ້ບໍ່ຕ້ອງນອນ ນອນນະຂີ້ຄ້ານ. ເອົາ ໂຍນອອກໄປພຸ້ນ. ເອົາ ຢູ່ໃຕ້ຕາລ່າງເຮືອນທາງ ໃຊ້ນ້ອງສີ ອັນນ້ອງນາຂອງເຈົ້ານະ ໃຊ້ໜໍ່ໄມ້ເຈົ້າ ເອົາມາເບິ່ງຢູ່ຫະ. ຕົ້ມ ຍັງບໍ່ໄດ້ກິນ ຕົ້ມແລ້ວ. ຊິເອົາມາຂາຍຫັ້ນບໍ່? ໂດຍ. ເອົາ ນີ້ພີ່ນ້ອງ ຫອບລູກຫອບເຕົ້າ. ໂອເຄ ໂອເຄ ເອົາ ສະບາຍດີເນາະ. ຫຍັບອອກກ່ອນລູກ ຫຍັບອອກກ່ອນ ຫຍັບອອກກ່ອນ ຢ່າຫຼິ້ນ ຢ່າຫຼິ້ນ ໄປຫຼິ້ນພຸ້ນກ່ອນ. ກໍບາງກໍເຈາະເທື່ອກັນ. ຖ້າຝົນຕົກລິນຊ້ຳອັນນີ້ເນາະ. ຢ່າໄປ ຢ່າບັງມັນກັດກັນ. ເອົາ ເກັບໃສ່ເນາະ ໄດ້ຈັກຖົງເທົ່າໃດເບິ່ງກ່ອນ. ເທື່ອບໍ່ຊຽງຊິຄົ້ນເບິ່ງໃນກະເປົານີ້ກ່ອນ ເທື່ອພໍຊ່ອຍໄດ້ກໍຊິຊ່ອຍພີ່ນ້ອງເອີຍ. ເຫັນວ່າເພື່ອໄປເລາະຂາຍອີກ ຟ້າຝົນຕົກເນາະ ແດດ ໂອ້ ຮ້ອນ. ເອີຍ ບໍ່ແມ່ນມັນຊິບໍ່ສະບາຍແນ່ຕິເນາະ ຝົນຕົກຄ່ຳຊ້ຳ. ໜ້ອຍເລີຍ ຕະເງີ. ເອົາ ສອງຖົງບໍ່ໜໍ່ໄມ້ນະ? ໂດຍ. ເອົາມາຂາຍເນາະ. ໂອ້ ເອົາ ນ້ອງກໍເກີດເຈາະ ນາຍກໍເມືອງນ້ອຍ ເມືອງນ້ອຍເນາະ. ກໍຢ່າໄປເມືອງກັດໆ ຢ່າດ່າ. ຈັກຖົງອັນນັ້ນ ອັນເບິດທັງນັ້ນນະ ອັນເນາະ ກະດ້າງ ຢູ່ໃນກະລະມັງເຈົ້ານະ ຈັກຖົງ? ຮອດຈັກຖົງນະ? ຖົງເທົ່າໃດເຈົ້າຂາຍ? ເຈີເນຍ ນັບເບິ່ງຢູ່ຫະ. ໂອ້ຍ ສາມ ໄປ ໂອ້ ເທົ່າ ຄູນເທົ່າ ເຈັດ ເຈັດຖົງເນາະ. ຖົງລະເທົ່າໃດກໍເຈົ້າເວົ້ານະ? 10 ພັນ. ຖົງລະ 10 ພັນ. ໂດຍ. ເພິ່ນຊິໄປຍ່າງເລາະຂາຍຢູ່ບ້ານດົງພີ່ນ້ອງ. ໂອ້ ຮັບຕັບໄມ້ຫຼາຍເຕີບຢູ່ດອກ. ລົດກະຕິດຊ້ຳ ລົດກະຫຼາຍ. ໂດຍ. ເອົາຈັ່ງຊີ້ເບິ່ງກ່ອນ. ອັນນ່າທາງນ້ອງ ນ້ອງນາເນາະ. ໂດຍ. ນ້ອງນາ ດຽວບໍ່ຊຽງຊິຊ່ອຍກໍໄດ້ພີ່ນ້ອງ ລາວກະໜໍ່ໄມ້ມາຂາຍ ວ່າ ແຕ່ວ່າຕົ້ມຍັງບໍ່ທັນສຸກ ລາວກໍໄດ້ ເສຍເງິນເອີ້ນນອກດັງດຽວ. ກໍເປັນນ້ອງເຮົາແກະລັບເປັນເຈົ້າ ຍິງອັງໄດມາ ມາກັງ. ເບິ່ງກ່ອນເດີ ໃສ່ເດີ. ໂອ້ຍ ເອົາ ຝົນຕົກລິນພີ່ນ້ອງເອີຍ. ເອົ້າ ບັດກີ້ນີ້ກໍຄືວ່າຕົກ ບັດເຂົ້າມາບັດເຊົ້າອັນນີ້ເນາະ. ໂດຍ. ກູມາ ອັນຄືວ່າລູກບໍ່ສະບາຍຊັ້ນບໍ່? ບໍ່. ເປັນຈັ່ງໃດ ເຊົາແລ້ວ? ແຕ່ເປັນເອື້ອຍເຈັບໃນສະບາຍແລ້ວ. ລາວເປັນຫຍັງຫັ້ນນະ? ເຈັບຫົວ. ເຈັບຫົວ. ກິນແລ້ວຢາ? ບໍ່ກິນ. ເອົ້າ ຄືບໍ່ກິນຢາ? ໂອ້ຍເນາະ ຄັນວ່າບໍ່ຊຽງເອົາເງິນໃຫ້ ຊິໄປຊື້ຢາຢູ່ບໍ່? ຊື້. ໄປຊື້ຢາແກ້ປວດຢາຫຍັງມາໃຫ້ລູກກໍໄດ້ເດີ. ບໍ່ມີລົດໄປ ຊື້ ອ້າຍຊື້ຊ່ອຍຜັກໜໍ່ໄມ້. ບໍ່ມີລົດໄປ. ບໍ່ມີກະຢືມນຳໝູ່ແລ້ວ ບໍ່ມີບໍ່ນີ້ເດ້ ເຈົ້າໄປເບິ່ງ ຍ່າງໄປມັນກໍບໍ່ໄດ້ໄກປານໃດ. ເອົາ ອັນນີ້ໜໍ່ໄມ້ນີ້ເອົາມາຂາຍເນາະ. ໂດຍ. ເອົາ ຊ່ອຍຄືເກົ່າເດີ. ໂດຍ. ບໍ່ທອນກະຢ່າ ເອົາໃຫ້ 50 ພັນ. ໂດຍ. ເອົາໄວ້ໃຫ້ຊື້ຢາໃຫ້ລູກນຳເດີ. ໂດຍ. ທາງນ້ອງນາພີ່ນ້ອງ. ໄປແຫຼະເນາະ ພາລູກ ໂດຍ ເມືອບັດນີ້ ຫາເງິນກິນ ຊື້ຢາມາກິນເດີ. ໂດຍ. ຢ່າປະ ຕ້ອງ ໄປບາດນີ້ເດີ. ໂດຍ ໂດຍ ເອົາ ຂອບໃຈ ຂອບໃຈເນາະ. ຂອບໃຈເດີ. ລູກເຕົ້າລາວກໍມີແຕ່ຕຸ່ມ ມີແຕ່ເຮັດຂີ້ເຮັດຂີ້ເຮືອນອັນນີ້ເນາະ. ໂອ້ຍ ເປັນນ້ຳນ້ຳນ້ຳໃນບໍ່ ຫຼືວ່າແນວໃດເນາະ. ໄປ ເອົາລະ ພາກັນເມືອເນາະ. ເອົາຂະໜົມກ່ອນນີ້ ເອົາຂະໜົມກ່ອນ. ເອົາເບິ່ງເດີ ເອົາຂະໜົມນຳອັນນ່າ ນີ້ກ່ອນ ນີ້ກ່ອນ ນີ້ ເມືອດູຊ່ວຍ. ເອົາ ມາຕັງເອີຍ. ເອົາ ກ່ອນ ແລະ ຈູແປະ ເອົາແປະ ແນ່ໆ ຕັງ ໄມ່ໄດ້ເຢິງ ເອົາ ສຸດຕະໄນ ຂີ້ດື້ ໄດ້ກິນເທົ່າໃດຍັງຂີ້ດື້ ເດີແມ່. ເອົາ ບັດນີ້ມາຕໍ່ກັນທາງນີ້ກ່ອນ ບັດນີ້ ອັນ ເຈົ້າບໍ່ເອົາໄວ້ກິນບໍ່ ໜໍ່ໄມ້ເຈົ້າ? ບໍ່. ຮະ? ຂາຍ ຕົ້ມແລ້ວ ໜໍ່ໄມ້ຄຸນອາຍເດີ. ໂດຍ ໂດຍ. ຕົ້ມແລ້ວ ມັນຍັງບໍ່ໄດ້ ຂອບໃຈ ຂອບໃຈ ດຽວຊິມາຕົ້ມອີກກໍໄດ້ດອກ. ໂດຍ ອັນວ່າ ຫັ້ນແຫຼະ ເລື່ອງລາວກໍຕາມນັ້ນແຫຼະເດີ. ເມື່ອວານນີ້ກໍມາແຈ້ງ ອັນນີ້ເພິ່ນກໍຝາກມາແບບນັ້ນ ແຕ່ວ່າເພິ່ນຝາກມາມື້ນີ້ ບັດມັນກໍ ອັນນີ້ແຫຼະພີ່ນ້ອງ ເພິ່ນກໍວ່າຟັງເບິ່ງກ່ອນ. ແຕ່ວ່າການຊ່ວຍເຫຼືອເບື້ອງຕົ້ນນີ້ກະຍັງບໍ່ຮູ້ ຂຶ້ນຢູ່ກັບທາງພໍ່ລຸງເພິ່ນອັນນີ້ເນາະ ວ່າເພິ່ນຊິຊ່ອຍເຈົ້າແນວໃດ. ໂດຍ ອັນນີ້ກະເດີ ອັນມີແຕ່ວ່າໂຕນີ້ບັດນີ້ບໍ່ເປັນຫຍັງ ບໍ່ຊຽງຊິຊ່ອຍເຈົ້າອີກຄືເກົ່າ. ໂດຍ ອັນວ່າບໍ່ເອົາໄວ້ໜໍ່ໄມ້ເນາະ. ໂດຍ ບໍ່ຊຽງຊື້ແລ້ວກະເອົາໄວ້ກິນບໍ່? ເອົາບໍ່? ບໍ່ ອ້າຍ ໃຫ້ອ້າຍຊື້ ຊື້ແລ້ວເອົາໃຫ້ເລີຍບໍ່? ໂດຍ ເວົ້າວ່າບໍ່ຊຽງຊິຊື້ຊ່ອຍແລ້ວກໍເອົາໄວ້ກິນນຳແດ່ນະ ບໍ່ເອົາໄວ້ບໍ່? ອ້າຍຕົ້ມຫຍັງ? ຮະ? ໃຫ້ອ້າຍບໍ່? ເຮົາຕົ້ມໃຫ້ອ້າຍມື້ອື່ນ. ບໍ່ແມ່ນ ບໍ່ຍາກດອກ ໝາກຕົ້ມນະ ບໍ່ຊຽງມີເບິດຢູ່ດອກ ຢູ່ໃສກໍໄດ້ໝາກຕົ້ມ ບໍ່ມີດອກ ອັນບໍ່ຍາກດອກໝາກຕົ້ມ ແຕ່ວ່າຄືວ່າຢາກເອົາຊື້ແລ້ວຊິເອົາໄວ້ໃຫ້ກິນຫັ້ນນະ. ອັນຂອງເຈົ້ານັ້ນມີຈັກຖົງເກາະ? ໄປເອົາໄມ້ຄານມາໄປ ໄປສົ່ງໃຫ້ຂ້ອຍແດ່ໄປ ສົ່ງຢູ່ລົດໄປ. ໂດຍ ໄປເອົາໄມ້ຄານມາໄປ ໄປຫາບສົ່ງໃຫ້ແດ່. ໄມ້ຄານນ້ອຍເຈົ້າຫາບໄປ. ໂດຍ ອັນນີ້ກໍເນາະ ສົບໄດ້ກໍຕວດຢູ່ພີ່ນ້ອງ ໜາວແລ້ວນີ້ ໜາວບໍ່ລະ? ກິນແມ່ນົມລູກ ແກະກິນແມ່ນົມນະ ນ້ອງເອິງ. ເອົາໃສ່ນຳກັນເລີຍກໍໄດ້ ເອົາໄວ້ຈັກສອງຖົງກໍໄດ້ ເອົາໄວ້ເຈົ້າຕົ້ມກິນກັບລູກເດີ. ໂດຍ ເອົາໄວ້ຈັກສອງຖົງກໍໄດ້. ນ້ຳແລ້ວໄປສົ່ງຂ້ອຍເຈົ້າ. ເອົາໄວ້ສອງຖົງ ບາດນີ້ບໍ່ເອົາກໍຢ່າ ເອົາໄວ້ກິນ. ດຽວບໍ່ຊຽງຊິໄລ່ເງິນໃຫ້ເບິດຢູ່ດອກ. ເອົາໄວ້ຫັ້ນລະ ມີຢູ່ສາມ ແລ້ວກໍສີ່ ຫ້າ ຫົກ ເຈັດຖົງເນາະ. ໂດຍ ເຈັດຖົງ ອັນນີ້ຂອງນ້ອງນານະ ບໍ່ຊຽງຈ່າຍເງິນໃຫ້ລາວແລ້ວ. ໂດຍ ເອົາໄວ້ອັນນີ້ ເອົາໄວ້ຕົ້ມໃຫ້ລູກກິນອັນນັ້ນເດີ. ໂດຍ ຂອບໃຈຫຼາຍໆ. ໄປສົ່ງແດ່ໄດ໋ບາດນີ້ເດີ. ໂດຍ ນ້ອງເອິງໄປນຳບໍ່ລູກ? ໄປ ໄປ ຍ່າງໄປນຳແມ່ກໍໄດ້ ໄປ ດຽວຈັ່ງມາ. ພີ້ເດີ ທາງຢູ່ພີ້ເດີ. ໂດຍ ພີ້ຢູ່ໝ່ອງພີ້ ໝ່ອງນີ້ບໍ່? ຢູ່ຊ້າຍມືພີ້. ຂີ້ຕົມຊ້ຳເນາະ ເບິ່ງເດີ ລະວັງເດ້. ລົມຕະຫຼອດ ຕະເລີນໄດ໋. ແຂນກໍເຈັບໝົດ ຕ້ອງເບຣກດີໆໄດ໋. ເຮັດ ໂອ້ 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 ອາຍຸຕາຊັກ. ໄປພຸ້ນລະ ຍ່າງອອກໄປພຸ້ນລະ ໃຄຢູ່ຝົນເຊົາລະ. ວ່າລຸ້ນຍ່າງກໍແບບລຸ້ມ ອັນ ເອົາຕີນຫຍຸ້ມນະພີ່ນ້ອງ ຢ້ານພະລາດ. ໃສ່ເກີບບີແຕະເອົາ. ກັບລະເບີດຫຼາຍເດ້ພີ່ນ້ອງ ແຖວນີ້ນີ້ ອັນຕະລາຍເດ້. ຕຸ່ມແລ້ວນີ້. ຮຶບ ຮຶບ. ຊິໄປຫາບຂາຍຢູ່ບ້ານດົງລົດ ຢູ່ຕິດໄດ້ກິນນີ້ ບໍ່ແຊງຈອດຢູ່ກິນນີ້. ຕົກໄປໜ້ອຍ ທາງເປື້ອນ. ອຶບ ອຶບ. ໂອເຄ ບາດນີ້ ເອົາ ຢືນຢູ່ນີ້ກ່ອນກໍໄດ້. ນີ້ລະ ລົດບໍ່ເຊີງນີ້ກ່ອນກໍໄດ້. ແປັບໜຶ່ງພີ່ນ້ອງເອີຍ ເບິ່ງແດ່ລົດຕິດນະ. ເພິ່ນຊິໄປຂາຍໄຫວຢູ່ບໍ່ ເພິ່ນຊິຍ່າງໄປແຮງລະ. ໂອ້ຍ ລົດນີ້ແບບຍາວຈິດເລີຍພີ່ນ້ອງເອີຍ. ໂດຍ ເບິ່ງເດີ. ໂອເຄ ອ່ະ. ໄດ້ຢູ່. ເອົາ ເປັນຫຍັງເຈັບຂໍ້ມື? ເຈັບມືນີ້ລົມເດ້. ເອົ້າ ເປັນຫຍັງຄືລົມ ປອກບິ່ງລຶ້ງຢູ່ນີ້ເນາະ. ເຈັບ ລົມ. ລົມແຂນເຈັບແລ້ວນີ້ພີ່ນ້ອງເອີຍເນາະ. ເອົາ ສາມາດເອົາຂຶ້ນມາລົດນຳບໍ່ຊຽງອີກກໍໄດ້. ກົດວາງໄດ້ກໍໄດ້ ເອົາໃສ່ນີ້ກໍໄດ້. ໄດ້ບໍ່? ໄດ້. ເຈົ້າເອົາໄວ້ກິນນີ້ໄດ້ກິນນີ້ເນາະ. ໂດຍ. ເອົາ ບໍ່ເປັນຫຍັງ ດຽວບໍ່ຊຽງຊິເອົາໄປຂາຍຕໍ່ພີ່ນ້ອງເອີຍ. ເຈັບແຂນ ເຈັບຂາ. ຊື້ຖົງລະ 10 ພັນ ເອົາໄປຂາຍຖົງລະ 50 ໂລດ ມັນຈັ່ງລວຍ. ສ່ວນຫຼາຍກໍມີແຕ່ເອົາໄປແຈກ ເອົາໄປໃຫ້ອັນນ່າເຂົາເຈົ້າກິນຕໍ່ໆຫັ້ນແຫຼະພີ່ນ້ອງເອີຍເນາະ ໜໍ່ມົງໜໍ່ໄມ້ກະ. ເອົາ ໂອເຄ ແລ້ວມື້ນີ້ກໍຖືວ່າຜ່ານໄປ. ຫຍັບໄປພຸ້ນກ່ອນນະ. ໂດຍ. ໂອເຄ ຢືນຢູ່ຫັ້ນລະ. ເອົາ ຢືນໂລດ ຢືນ ບໍ່ນັ່ງ ເອົາ ຢືນເອົາ ຢືນເອົາເດີ. ແມ່ນຫຍັງນະ? ຍຸງ. ຍຸງບໍ່? ໂດຍ. ເອົາ ທັງໝົດທັງມວນນັ້ນ ອັນນ່າ ໜໍ່ໄມ້ເຈົ້າກະເຈັດຖົງເນາະ. ໂດຍ. ເຈັດຖົງ ແຕ່ວ່າເອົາໄວ້ຢູ່ພຸ້ນແລ້ວສອງ ເຫຼືອຢູ່ຫ້າເນາະ ແມ່ນບໍ່? ໄດ້. ຮະ? ໂດຍ. ເຮົາຜູ້ໄທ. ຝັນດີບໍ່ມື້ຄືນນີ້? ຝັນດີແຫຼະ. ໂອ້ຍ ບອກໜ່ອຍກວ່າ ແນວໃດ? ຝັນດີໃຈກີ້. ຝັນດີໃຈ. ໂດຍ. ດີໃຈກັບເລື່ອງມື້ວານນີ້ບໍ່? ໂດຍ. ແຕ່ວ່າມາມື້ນີ້ມັນກໍຄົນລະຢ່າງກັນຕິບາດນີ້. ເປັນຈັ່ງໃດຊະນີ້? ໂອ້ຍເນາະ ພີ່ນ້ອງ. ຖ້າສົມມຸດ ເອົ້າ ຖ້າສົມມຸດ ຖ້າວ່າ ອັນນີ້ແຄ່ເຮົາເວົ້າກັນມື້ວານນີ້ເນາະ. ໂດຍ. ຖ້າສົມມຸດວ່າ ຖ້າມັນເປັນຈິງກະຍິນດີນຳເນາະ. ໂດຍ. ແຕ່ວ່າຖ້າມັນບໍ່ເປັນຈິງກະບໍ່ຕ້ອງເສຍໃຈເດີ. ໂດຍ. ບໍ່ເປັນຫຍັງ ເນາະ. ມັນກໍຂຶ້ນຢູ່ກັບຜູ້ທີ່ບອກ ແລ້ວກໍຂຶ້ນກັບຜູ້ທີ່ແນະນຳຫັ້ນແຫຼະພີ່ນ້ອງເນາະ. ຄັນຊິເວົ້າກະນະ ວ່າຊິຄິດເຫັນລາວໃນທາງລາວແບບໃດ ບາດນີ້ກະທາງໝູ່ແຊງກະຄືມີແຕ່ນຳສະເໜີ ແລ້ວກະບອກຫັ້ນແຫຼະພີ່ນ້ອງເນາະ. ແລ້ວກໍຢ້ານວ່າລາວເສຍໃຈ ຢ້ານວ່າແບບອັນນີ້ນະພີ່ນ້ອງ. ເອົາງ່າຍໆຊະ ຖ້າບໍ່ຮັກກໍຢ່າມາຕົວະຕົ້ມ ໂດຍ ປະມານນີ້. ແຕ່ວ່າລາວກໍຍັງບໍ່ໄດ້ເຫັນໜ້າຕາຫຍັງເນາະ ແຕ່ວ່າ ໂດຍ ແຄ່ໄດ້ຍິນຊື່ກໍດີໃຈແລ້ວນະພີ່ນ້ອງ. ໂດຍ ແບບມີໂທລະສັບໃຄແດ່ຫັ້ນ. ກະອັນໃດພີ່ນ້ອງ ບໍ່ຕິລາວນີ້ເນາະ ໂດຍ ພີ່ນ້ອງ. ຄົນເຮົາຖ້າຈະມີຄວາມຮັກຄົນໃດຄົນໜຶ່ງ ກໍຢາກມີຊີວິດທີ່ດີໆ. ໂດຍ. ແຕ່ວ່ານີ້ເຮົາກໍບໍ່ໄດ້ຢາກໃຫ້ເບິ່ງກັນຍາວໆກ່ອນເນາະ. ໂດຍ. ເອົາ ກະເບິ່ງນຳກັນເນາະ. ນີ້ກະເອົາ ດຽວບໍ່ຊຽງຊິຊ່ອຍລາວພີ່ນ້ອງເອີຍ. ໜໍ່ໄມ້ ອັນນີ້ຕັ້ງຢາກຊ່ອຍເດີ. ໂດຍ. ຕັ້ງຢາກຊ່ອຍແລ້ວກໍໃຫ້ ໂດຍ ຢູ່ນຳລູກນຳເຕົ້າ ແລະ ໂດຍ ໃຫ້ເປັນກຳລັງໃຈໃຫ້ສູ້ໆເນາະ. ໂດຍ. ເຂົ້າໃຈຢູ່ວ່າເລື່ອງລາວທີ່ວ່າມັນຜ່ານມາກະ ມັນເປັນແຄ່ທີ່ວ່າຄົນເຄີຍຊ່ອຍພີ່ນ້ອງເອີຍ ຊ່ອຍ ແຕ່ວ່າມັນກະລົ້ມເຫຼວ. ໂດຍ. ແຕ່ວ່າກະເຮົາກະເຮັດແນວໃດພີ່ນ້ອງເອີຍ ເຮົາກະຊ່ອຍເທົ່າທີ່ເຮົາຊ່ອຍໄດ້ເນາະ. ເຂົ້າໃຈຢູ່ ມີແຕ່ເຮົາເບິ່ງໄປຂ້າງໜ້າບັດນີ້ເນາະ. ໂດຍ ເປັນມາຈັ່ງໃດກໍສູ້ໆ. ເອົາ ບໍ່ຊຽງໃຫ້ເດີ. ໂດຍ. ເອົາໄວ້ຊື້ອີ່ຫຍັງກໍແລ້ວແຕ່ ຕິດກະຕົນກະໂຕ. ໂດຍ. ອາດຈະມີທີມງານເຂົ້າມາຢ້ຽມຢາມ. ໂດຍ. ບາງເທື່ອກໍເປັນໄປໄດ້ເນາະ. ໂດຍ. ເອົາ ຂອບໃຈ. ໂດຍ ໂດຍ. ເອົາ ບໍ່ເປັນຫຍັງ. ອ້າວ ເນາະ ເອີຍ ເນາະ. ໄປຊະເນາະ ມີແຕ່ວ່າຫັ້ນລະ ພາລູກເມືອບັດນີ້ເດີ. ໂດຍ. ບໍ່ຊຽງກໍຊິໄປວຽກຕໍ່ອີກກ່ອນບັດນີ້ ໂດຍ ພີ່ນ້ອງເອີຍເນາະ. ໂດຍ. ເອົາ ສະບາຍດີເນາະ. ສະບາຍດີ. ໂດຍ ເອົາ ສະບາຍດີ. ປ້າມີຫຍັງເພີ່ມເຕີມຈັ່ງໃດກໍດຽວຊິເຂົ້າຢ້ຽມຢາມນຳໃໝ່ອີກເດີ. ໂດຍ. ໄປພີ່ນ້ອງເອີຍເນາະ ຊ່ອຍໜໍ່ໄມ້ລາວ ຄັນວ່າຍ່າງເລາະຂາຍກໍຄືເວົ້າຄືວ່າແຫຼະ ຟ້າຝົນກໍຕົກຊ້ຳ. ໂດຍ. ໄປເນາະ ພາກັນຍ່າງເມືອບາດນີ້. ຂອບໃຈເດີ. ໂດຍ. ໄປລະເນາະ ໄປຊະພີ່ນ້ອງເນາະ. ມີແຕ່ວ່າກໍຊິໄດ້ຂໍຈົບຄລິບລ່ຳລາອີກຄືເກົ່າຄືເດີມພີ່ນ້ອງເນາະ. ແວະມາແຈ້ງບອກລາວພີ່ນ້ອງເນາະ ເພາະວ່າກະທາງພໍ່ລຸງວ່າໃຫ້ຄຳຕອບມາແບບນີ້ ເຮົາກະຈຳເປັນຕ້ອງມາແຈ້ງແບບນີ້ ເພິ່ນວ່າຟັງເບິ່ງກ່ອນ ແຕ່ວ່າອາດຊິຊ່ວຍເຫຼືອເບື້ອງຕົ້ນຢູ່ ແຕ່ວ່າຫຼືຈັ່ງໃດກະນີ້ແຫຼະພີ່ນ້ອງ ຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ຄົນເຮົາກະຄືເວົ້າຫັ້ນແຫຼະພີ່ນ້ອງ ຮູ້ໜ້າບໍ່ຮູ້ໃຈ ແຕ່ວ່ານີ້ກະເຮົາດ້ວຍຄວາມຊື່ສັດ ດ້ວຍຄວາມທີ່ຢາກໃຫ້ແນວດີໆຫັ້ນແຫຼະພີ່ນ້ອງເນາະ ກະເບິ່ງແຍງນຳກັນ ບໍ່ປະບໍ່ຖິ້ມເນາະພີ່ນ້ອງເນາະ. ແຕ່ວ່າທີ່ແນ່ໆ ຕອນນີ້ນີ້ ບໍ່ຊຽງຊິອອກໄປໄດ້ບໍ່ ບາດນີ້ລົດ 10 ລໍ້ຕັນແຫຼະ ຊິໄດ້ບອກເຂົາເຈົ້າຫຍັບໜ້າໄປອີກ ແລ້ວກໍຈັ່ງຊິອັນນີ້ແຫຼະ ບາດນີ້ພີ່ນ້ອງເອີຍ. ເນາະ ເອົາ ລາກ່ອນເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນເນາະ ສະບາຍດີ ສະບາຍດີພີ່ນ້ອງເນາະ ພົບພໍ້ກັນໃໝ່ເນາະພີ່ນ້ອງເນາະ ຟ້າຝົນກໍມາອີກແລ້ວ ໂອ້ໂຫ ລົດຕິດຍາວຈຽດເລີຍພີ່ນ້ອງເອີຍ ໂອ້ໂຫ ງາມເຕັມເລີຍ.